ສະບາຍດີ ສະບາຍດີທ່ານຜູ້ຊົມ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະພາທຸກຄົນມາເບິ່ງວິຖີຊີວິດຂອງພີ່ນ້ອງຊາວເຜົ່າຕົງເຫຼືອງ ເຊິ່ງເປັນເຜົ່າດຽວ ແລະ ເຜົ່າສຸດທ້າຍທີ່ຍັງຢູ່ໃນປ່າຢູ່ປະເທດລາວ ແລະ ກະເປັນເຜົ່າສຸດທ້າຍທີ່ມີປະຊາກອນນ້ອຍທີ່ສຸດພີ່ນ້ອງເນາະ. ຕອນນີ້ພວກເຮົາກໍມາເບິ່ງ ເຂົາເຈົ້າກໍຮູ້ຈັກລ້ຽງໝູຢູ່ປ່າພີ່ນ້ອງເອີຍເນາະ. ແລ້ວກໍຈັ່ງຊີ້ແຫຼະ ໃຊ້ຊີວິດ. ອັນນີ້ກໍຈະເປັນມັນເນາະ ທີ່ເຂົາເຈົ້າກິນແທນເຂົ້າ. ອັນນີ້ກໍຈະເປັນໝາກຄໍ ອັນນີ້ເປັນບ່ອນຢູ່ບ່ອນນອນຂອງເຂົາເຈົ້າເນາະ ຂອງລູກ. ອັນນີ້ກໍເປັນບ່ອນນອນຂອງພໍ່ແມ່ເນາະ ພໍ່ບຸນໄດເນາະ. ອັນນັ້ນຄົວກິນຫຍັງພໍ່? ແກງ. ເບິ່ງ ລອງເປີດໃຫ້ລູກເບິ່ງແດ່ ແມ່ນຫຍັງວະ? ໂອ້ ມີເຫັດເນາະພີ່ນ້ອງ ມີເຫັດ ມີກະຮອກກະແຕ. ພີ່ນ້ອງເອີຍ ນີ້ຈັ່ງຊີ້ແຫຼະ ຢູ່ແບບລຽບງ່າຍພີ່ນ້ອງເອີຍເນາະ. ນີ້ ໝູກະໄປນອນຢູ່ຫົວບ່ອນນອນພີ່ນ້ອງເອີຍ. ໂອ້ໂທ້ ພີ່ນ້ອງເອີຍເນາະ ນີ້ຊີວິດພີ່ນ້ອງ. ອັນນີ້ກໍເປັນບັງນ້ຳເນາະ ເປັນບັງນ້ຳທີ່ເຂົາເຈົ້າເປມາ ໄກເຕີບເດ້ພີ່ນ້ອງ ໄລຍະຫ່າງກໍປະມານ 500 ແມັດພີ່ນ້ອງເອີຍ ທີ່ວ່າໄປເອົານ້ຳເນາະ. ໂອ້ ມີເປັດໂຕໜຶ່ງ. ອັນນີ້ກໍເປັນອີກຫຼັງພີ່ນ້ອງເອີຍ. ແລ້ວກໍນີ້ ອັນນີ້ກໍເປັນຫຼັງໜຶ່ງຂອງບ່າວວາດເນາະພີ່ນ້ອງເນາະ. ໂອ້ ບີເອັນຊາວລາວເດ້ຫັ້ນນະ. ສະບາຍດີອ້າຍວາດ. ເຮັດຫຍັງ? ຕົ້ມກາເຟ. ໂອ້ ບໍ່ນອນມື້ຄືນນີ້ປຽກບໍ່? ໂອ້ ບ່ອນທາງກາງເລີຍ ຢູ່ຫົວບ່ອນປຽກໝົດເນາະ. ສູ້ໆ. ໂດຍ ບັດນັ້ນລະອອກໄປຢືນອ້າຍເດີ ມີເຮືອນຫຼັງໃຫຍ່ແລ້ວອອກຢືນອ້າຍເດີ. ຢູ່ນີ້ຖ້າກ່ອນເນາະ. ຕື່ມຈັກໜ້ອຍກະໄດ້ອອກໄປ. ນີ້ ພໍພັກລັດຂັ້ນເທິງເພິ່ນກຳລັງຈະສ້າງເຮືອນສ້າງຊານໃຫ້ເພິ່ນ. ກຸ່ມນີ້ຖືວ່າຢູ່ໃນ 20 ຊີວິດເນາະ ແຕ່ຕອນນີ້ກະຍັງເຫຼືອຢູ່ 19 ຊີວິດ ເພາະວ່າເສຍຊີວິດຄົນໜຶ່ງແລ້ວ ເພາະຍ້ອນໂລກແກ່ຊະລາ. ຖືວ່າອອກໄປໄດ້ຫຼາຍຈຳນວນລະ ເພາະວ່າຕອນນີ້ກໍຍັງເຫຼືອຢູ່ຈຳນວນຫົກຄົນຢູ່ໃນປ່າ ກຳລັງລະດົມກັນເນາະພໍ່ເນາະ. ຄັນລູກໄດ້ອັນເຮັດເຮືອນຫຼັງໃຫຍ່ໆງາມໆ ແລ້ວໄປຢູ່ນຳລູກເດີ. ເພິ່ນກໍຕົກລົງແລ້ວພີ່ນ້ອງເອີຍ. ພາລູກພາເຕົ້າໄປຢູ່ພຸ້ນ ອັນນີ້ຢູ່ພີ້ກ່ອນເນາະ. ເພິ່ນວ່າຢາກເຮືອນຫຼັງນ້ອຍ ເພິ່ນບໍ່ຢາກໄດ້ ເພິ່ນຢາກໄດ້ເຮືອນຫຼັງໃຫຍ່. ລົມກັນແລ້ວພີ່ນ້ອງເນາະ. ນີ້ຈັ່ງຊີ້ແຫຼະ ການເປັນຢູ່ຂອງເຂົາເຈົ້າ ເຂົາເຈົ້າກໍຕັດສິນໃຈທີ່ຈະອອກໄປຢູ່ນຳເຮົາແລ້ວເດີທຸກຄົນເນາະ. ແຕ່ວ່າເພິ່ນບໍ່ທັນພ້ອມຕອນນີ້ ເພາະວ່າເພິ່ນຈະຖ້າເຮືອນຫຼັງໃຫຍ່ກ່ອນ ເພິ່ນວ່າ ຖ້າມັນປອດໄພແລ້ວກໍແໜ້ນໜາເນາະ ເພິ່ນວ່າ. ນີ້ ອັນນີ້ຄືວິຖີຊີວິດຂອງເພິ່ນຢູ່ຕາມນີ້ກ່ອນ ເອົາໄວ້ເນາະ. ນີ້ ຊີ້ລະພີ່ນ້ອງເອີຍ ຄົວຢູ່ຄົວກິນນະ. ຝາກໄລຝາກແຊແດ່ເດີພີ່ນ້ອງ ໝູ່ບ້ານເຜົ່າຕົງເຫຼືອງ ໝູ່ບ້ານລຶກລັບຢູ່ກາງປ່າ ທີ່ຊອກຫາບໍ່ໄດ້ອີກແລ້ວພີ່ນ້ອງເນາະ. ເຜົ່າດຽວເຜົ່າສຸດທ້າຍຢູ່ໃນລາວໃນຕອນນີ້ ພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.